ຢ້ານ ຢ້ານໝ່ອງເກາະ. ເຮັດ ຂອງແທ້ທຸກຄົນເນາະ. ຄືສຸກແລ້ວທຸກຄົນເອີຍ ມັນຈະຈວາດເລີຍ. ເອົາ ທັກທາຍສະບາຍດີ ແລ້ວກໍສະຫວັດດີທຸກຄົນ ສະບາຍດີຍາມສີທິງເທງ ພີ່ນ້ອງເອີຍ. ມື້ນີ້ກໍເດີນທາງຂຶ້ນປ່າອີກລະ ຫຼັງຈາກທີ່ລົງມາທຸກຄົນເອີຍ. ມື້ນີ້ກໍເດີນທາງຂຶ້ນອີກກັບບ່າວຄອງສອງຄົນແລ້ວມື້ນີ້ ເດີນທາງຂຶ້ນປະມານເທງໆແລ້ວມື້ນີ້. ວ່າຈະຂຶ້ນແຕ່ເຊົ້າ ກໍຄາເວະຄາຫັ້ນຄານີ້ ຈົນສະຫຼຸບດຽວຕອນເທງເລີຍພໍດີເອີຍທຸກຄົນເອີຍ. ໄປ ມື້ນີ້ເກັບເຄື່ອງເກັບຂອງແລ້ວລະ ມື້ນີ້ຂຶ້ນໄປ ວ່າຊິໄປນອນແກ້ງນ້ຳ ໄກແກ້ງນ້ຳເຕົ້າໄປທຸກຄົນເອີຍ ຫຼືວ່າຫົວໝາກແຂວງພຸ້ນລະ ບ່ອນຢູ່ໄກພຸ້ນລະ. ໄປສອງຄົນມື້ນີ້ກະ ມາຮອດປ່າແລ້ວທຸກຄົນເອີຍ. ຕອນນີ້ກະ ຕອນນີ້ມາເອົາເຄິງກ່ອນ ເຄິງເຮົາເຊີງມາຢູ່ປ່າພີ້ ເພາະວ່າຍາມນີ້ນະທຸກຄົນເອີຍ ເວລາມື້ຄົນໄປຄົນມາກໍຢ້ານມັນຍາກນະ ພາໄດ້ເຊີງມາຢູ່ແຕ່ປ່າແດ່ໂຊນໜຶ່ງ ພົກເປັນໂຫດໝໍ້ ແລ້ວກໍພົກເກີແປ້ງໂນ່ ພົກກັບໄປເລີຍນະທຸກຄົນເອີຍ. ເຊີງມາຢູ່ພີ້ ເຊີງມາຢູ່ຕາມປ່າພີ້ ເອົາມາກໍມີແຕ່ເຄິງນຸ່ງກັບພົກໂຄມ ພົກໄປເລີຍລະ. ບັດນີ້ມາເອົາເຄິງແລ້ວກໍຊິພາດຽວເດີນທາງຕໍ່ ເດີນທາງມາຮອດນີ້ກໍປະມານ 50 ປາຍນາທີທຸກຄົນເອີຍ ພໍດີຊົ່ວໂມງໜຶ່ງຮອດນີ້ນະ ຮອດດາວພະຈັນນີ້ນະ ເວລາຮອດຈຸດໝາຍເຮົາກໍອີກປະມານເກືອບຊົ່ວໂມງໜຶ່ງພຸ້ນລະ 30 40 ນາທີພຸ້ນລະ ໄກເດ້ມາຮອບນີ້ນະ. ຕອນນີ້ມາຮອດແກ້ງນ້ຳເຕົ້າທຸກຄົນເອີຍ ກຳລັງຈະຂ້າມໄປພາກແກ້ງນ້ຳເຕົ້າພຸ້ນ ເຮົາຈະໄປນອນນະ. ແກ້ງນ້ຳເຕົ້າບ່ອນທີ່ມັນຢູ່ຕະຫຼອດນັ້ນລະ ຕະຫຼອດແລ້ງຕະຫຼອດຝົນນອນນີ້ ຂ້າມໄປ ຂອງມັນຈະແປງທາງນີ້. ມື່ນແທ້ໃດ ຕີນລົດນີ້ໄປຜູ້ດຽວພຸ້ນແຫຼະ ໄດ້ບໍ່? ມາຮອດທີ່ພັກແລ້ວທຸກຄົນເອີຍ ນີ້ ມານອນແຄມຫ້ວຍພີ້ລະທຸກຄົນ. ມື້ນີ້ມາຮອດກະພໍດີບ່າຍ 2 ບ່າຍ 3 ພໍດີບ່າຍ 3 ບ່າຍ 2 ປາຍໆລະ ມາຮອດ. ວ່າດຽວພາມັນກະບົກໄປຫາເສື້ອກັບກ່ອນທຸກຄົນເດີ ກ່ອນມັນຊິຄ່ຳ ເພາະວ່າເຮົາຊິເສື້ອໝອກນີ້ມື້ນີ້ ຢ້ານມັນຄ່ຳມືດຫັ້ນນະ ໜາວນີ້. ວ່າດຽວຂ້າມໄປເສື້ອ ຂ້ອຍຊິເສື້ອຜ້າພຸ້ນ ເສື້ອດຽວນີ້ບໍ່ ພຸ້ນລະທາງແຍກເທິງພຸ້ນເນາະ. ເຂດນີ້ບໍ່ໄດ້ມາແຕ່ເຫິງນະທຸກຄົນເນາະ ປີນີ້ນະ ຫາກໍມາຄັ້ງແລກຂອງປີ. ໂອ້ຍ ໃສ່ຕາມຂອນໄມ້ນີ້ນະ ຂອນໄມ້ລົ້ມບໍ່ ຕາມອຸ້ມ ຕາມກະທືມ ເອົາໄປເຊື່ອນະ. ຂອນໄມ້ລົ້ມ. ບ່ອນເສື້ອ ນີ້ເປັນແປນອັນນີ້ທຸກຄົນ ເປັນໄຕ້ກະທືມ. ມັດໄວ້. ມີຮ່ອງຮອຍຄົນມາໃສ່ກ່ອນນະທຸກຄົນເນາະ. ຫ້ວຍ ເຂົາເຈົ້າເຂົ້າມາກ່ອນນະ ເຂົາເຈົ້າຫັກໄມ້ ມັນເພື່ອມັນ. ແຕ່ມັນເຫັດຫຍັງທຸກຄົນນະ. ເບິ່ງດູນີ້ ຄືເປັນເຫັດນີ້. ໂອ້ ດູພີ່ນ້ອງ ມັນຈະເປັນເຫັດຊີນ ເຫັດທົ່ວໆໄປແຫຼະ. ເອີ ພັດດຶງອອກບໍ່ໄດ້ນີ້ນະ ຄວາມໜຽວນະ. ໂອ້ໂຕ ແໜ້ນ. ມັດໃສ່ເຫັດນີ້ແຫຼະທຸກຄົນ. ລ້າງເລີຍທຸກຄົນເລີຍ. ມີຮ່ອງຮອຍຢູ່ໄດ໋ ຮ່ອງຮອຍເພິ່ນທ່ຽວນະ ໝາກກະບົກນີ້ ເປືອກໝາກກະບົກທີ່ເພິ່ນຄາບມາແຕ່ບ່ອນອື່ນນະ. ເປັນໂກນໄມ້ທຸກຄົນ ເປັນໄມ້ຫັກແຫຼະ ໂກນເຕີມັນແປນ. ບັດນີ້ມາຮອດແລ້ວທຸກຄົນເອີຍ ມາຮອດແລ້ວກໍພໍດີບ່າວຄອງມັນຊວນໄປໃສ່ມອງເລີຍ ເພິ່ນມາຮອດດົນເຕີບລະ. ມັນໄປໃສ່ມອງກ່ອນ. ໂອ້ ບັນຍາກາດມື້ນີ້ນີ້ຂອງແທ້ລະທຸກຄົນເດີ ຈັງໂລດເປັນຊົ່ວໂມງ. ນ້ຳກໍຫວ່າງໃຫຍ່ເດ້ເຂດນີ້ນະ. ນ້ຳກັນທຸກຄົນເອີຍ ເບິ່ງ ພໍໄປສູ່ໄດ້ເບິ່ງເຢັນຊ່ຳເດີ. ໂອ້ຍ ອາບນ້ຳຍາມມື້ແລງກະຍັງຢ້ານລະ ອາບນ້ຳກັນ ຈົນບີອາບພຸ້ນເລີຍ. ໂອ້ ນັບພາສາມານຳຢູ່ປ່າ ຈັງເລີຍ. ເບິ່ງນ້ຳຢູ່ເຮືອນນີ້ຈົນເບຍອາບລະ. ບັນຍາກາດທຸກຄົນເອີຍ ມື້ນີ້ມັນ 20 ອົງສາຫຼືບໍ່? ຫວ່າງ 20 21 22 ອົງສາແລ້ວທຸກຄົນເອີຍ ອາກາດຕອນນີ້ນະ. ນີ້ເບິ່ງນ້ຳເນາະນະ ເລີ່ມມາມາບ. ນີ້ເປັນແຂງໂລນ. ອັນນີ້ຕັດໄປຫັ້ນບໍ່? ຄືເຮົາແຄມເອົານະ ນ້ຳລຶ້ມ ບໍ່ຢ້ານ ບໍ່ຢ້ານໝ່ອງເກາະ. ເຮັດ ອຸ້ຍ ລົງ ອຸ້ຍ ເຢັນ ລົງ ປອມເຈັບໜ້າເລີຍ. ເອີ ລົງມາແທນຊິລອຍໄປ ຊິລອຍຢູ່ ບໍ່ນະ ບໍ່ຍອມລອຍອີກ. ໂອ້ ເຈົ້າມີລົງເບິ່ງນ້ຳເຢັນ. ເອີ ສູດແລ້ວນະ ນ້ຳນະ ສູດແລ້ວ ເຢັນຂະໜາດເດັກໂຈ້ຍໂລດ. ເຫັນມັນອຸ່ນ ຕຽມດັງໄຟເຮີແລ້ວນະດຽວນີ້ ມັນຕີນສູດຫວາວເລີຍ. ໂອ້ ຈຳນ້ຳກ່ອນ. ນ້ຳມັນບໍ່ໄດ້ໃສຄືອັນນັ້ນນະ. ນ້ຳມັນບໍ່ໄດ້ເລິກ ແຕ່ນ້ຳມັນ ໂລດ ໂລດ ໂລດເພີ້ນະ ນະ ກູປ່ອຍນ້ຳກະຫ້ອງນະ ມຶງປ່ອຍຢູ່ໄດ້ເດ້. ໄດ້ລົງຢູ່ກະ ເອົ້າ ລົງຊິ ໄປມາ ມັນຈະປິດກ້ອງໃຫ້ໄດ້ອີກ. ບອດ ໂອ້ຍ ເຢັນ ເຢັນຄັກເຢັນແນ່ ມີແຕ່ເຢັນນ້ຳລາຍ. ໂອ້ຍ ເປັນປະຄອງລົງທຸກຄົນເດີ. ໂອ້ຍ ຈົນແຂງກະໂຕ ເຊີຕັດເດີນບໍ່? ບໍ່ ເລາະແຂງໄປນີ້ມັນ ເອີ ໄປ ໂອເຄຢູ່. ມອງຕື່ນ ເສືອປາຍເນາະ ນີ້ມັດຈະປາຍຕົວນີ້ ໄປພຸ້ນເນາະ ເລາະແຄມເນາະ. ມອງຕື່ນ ມອງເວດນະ. ມອງຊິເປີດບໍ່ ນີ້ມອງ ກໍ ປິ່ນ ມີຕື່ນ ປິ່ນ ປິ່ນ ພໍດີມາຮອດແລ້ວກໍພາເດັບການເຂດທຸກຄົນເອີຍ ການເຂດມາຊື້ເບັດ ເບັດກໍມີຫຼາຍເລີຍດອກ ເບັດມາເຍອະ ການເຂດມັນແຕ່ບ້ານກັບຢູ່ບ້ານມັນອາກາດໜາວທຸກຄົນເອີຍ ເຂດກໍບໍ່ພໍໄດ້ນະ ແຕ່ເຈົ້າໄປການກໍເລີຍເອົາເດັບໄປຫາເດັບໄປການ ມາຫາການເຂດ ໂອ້ ຢູ່ປ່າພີ້ລະວ່າ ໄດ້ປະມານສີ່ຫ້າໂຕແລ້ວທຸກຄົນເອີຍ ເຂດກະມາຕັດເປັນທ່ອນ ແລ້ວກະພາດຽວເຊບເບັດ ຫາຢາຍເບັດເຊີ ແລ້ວກະຈັກເຮັດແນວໃດຕໍ່ ພາດຽວກິນເຂົ້າບໍ່ ເອົາປາຂຶ້ນມາກ້ອຍ ປາຕິດໝອງ ປາຊິວນ້ອຍທຸກຄົນເອີຍ ມີຫຼາຍແລ້ວ ໜ້ອຍດຽວນີ້ ພໍໄດ້ປັນຢູ່ເນາະ ສອງຄົນເຮົາ ໄດ້ຢູ່ສອງສາມໂຕ. ເສື້ອເຄື່ອງບັງທຸກຄົນ ອັນນີ້ເປັນນ້ຳນະ ນ້ຳເປັນວັງ ວັງກໍຖືວ່າກວ້າງເຕີບທຸກຄົນເອີຍ ແຕ່ນ້ຳນີ້ເລິກເລີຍນະ ວັງ 2 ແມັດປາຍນະ ພັດລົງຢູ່ປີກາຍນະ ຍາມນີ້ນ້ຳຫຼາຍ ມີຮູຄືເດ້ ຖິ້ມລົງຕາມເງືອບຫີນ ຫຼືວ່າຕາມຖ້ຳ ຖ້ຳຢູ່ໃຕ້ນ້ຳນະ ທະເລມັນເປັນຖ້ຳເປັນເງືອບຫີນແຫຼະ ຖິ້ມລົງນະພີ່ນ້ອງ ເບັດປ້ອມຍາມນີ້ນະ ພະຍາຍາມຖິ້ມໃສ່ບ່ອນນ້ຳມີໄຫຼ ມີສະນັ້ນໃຫ້ນ້ຳໄຫຼເຮພ້ອມ ເລາະຢາມກັບພີ່ທຸກຄົນເອີຍ ຊື້ເບັດຂາໄປແລ້ວກໍຂາກັບກໍຢາມກັບ ຫຼັງນີ້ ໂອ້ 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 ທຸກຄົນ ຂອງແທ້ ຂອງແທ້ ຂອງແທ້ທຸກຄົນເອີຍ ນີ້ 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 ໂອ້ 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 ດຶງ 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 ໂອ້ ໂອ້ ມັນຊູເດ້ ນີ້ ນີ້ ຂອງແທ້ທຸກຄົນເອີຍ ນີ້ທຸກຄົນ ໃສ່ 2 ຂີດ 2-3 ຂີດພຸ້ນເດ້ນີ້ ໂອ້ ເກືອບເຄິ່ງໂລນະທຸກຄົນເອີຍ ນີ້ ໃສ່ນີ້ ໂອ້ ສ່ຳນ້ຳຜາພຸ້ນນະພີ່ນ້ອງ ນີ້ ໝານຢູ່ ໝານຢູ່ ຖືກເນາະ ຖືກບໍ່? ນີ້ ປາຄໍກັງ ໂອ້ ເຍີະ ຂ້ອຍຕີລົງ ໝານຢູ່ທຸກຄົນເອີຍ ພໍໄດ້ປັ່ນ ພໍໄປຈ້ຳແຈ່ວຄາບແລງ ປາແລ້ວທຸກຄົນເອີຍ ຖືວ່າພໍປັ່ນຢູ່ໄດ້ສອງຄົນເຮົາ ຂ້ອຍໝານປາເຢັນໂຕໜຶ່ງ ແລ້ວກໍປາດຸກ ອັນນີ້ປາຄໍກັງກັບປາກົດທຸກຄົນເອີຍ ນີ້ ພໍໄດ້ຕື່ມດຽວ ໄປ ວັນນີ້ກໍເລາະກັບທຸກຄົນເອີຍ ເບັດມັນກໍເຫຼືອຢູ່ລາງສອງລາງນີ້ລະ ດຽວຢາມເລາະມື້ ບໍ່ຊິໝານຕື່ມ ຕອນນີ້ກໍເວລາພໍດີປະມານ 7 ໂມງປາຍ 8 ໂມງແລ້ວທຸກຄົນເອີຍ ວັນນີ້ມື້ເຮັດຢູ່ເຮັດກິນ ປັ້ນເຂົ້າກັບພໍດີອອກຫາການ ດຳເລັກດຳນ້ອຍ ພໍດຽວມານອນພັກຜ່ອນເມື່ອຍ. ໂອ້ ເຢັນຂະໜາດເລີຍ ທຸກຄົນເອີຍ ມື້ນີ້ກໍມາຮອດທີ່ພັກແລ້ວທຸກຄົນເອີຍ ມື້ນີ້ມາຫາເຮັດຢູ່ເຮັດກິນກ່ອນ ຫາດັງຟືນດັງໄຟຂຶ້ນ ແລ້ວກໍພໍຊິປີ້ງປາເຮົາລະ ປາມາໄດ້ບໍ່ຫຼາຍປານໃດ ປາກັບເຂດ ເຂດເຮົານີ້ຊິເອົາໄວ້ຕໍ່ທຶນມື້ອື່ນ ໄວ້ໃສ່ເບັດມື້ອື່ນນະພີ່ນ້ອງ ສ່ວນ ປາເຮົາຊິປີ້ງເອົາບໍ່ມື້ນີ້ ກັບປາເຢັນ ປີ້ງກິນ. ຫິວເຂົ້າແລ້ວບາດນີ້. ນີ້ ມື້ນີ້ມາຮອດແລ້ວກະດັງຟືນດັງໄຟໄວ້ ພໍ່ຄອງເພິ່ນເວົ້າ ເພິ່ນຊິແກງນີ້ ປາໄຫຼໃສ່ເຂົ້າໃໝ່ ໃຫຍ່ເດ້ທຸກຄົນເດ້. ເທບເທື່ອນີ້ປະມານ 2-3 ຂີດ 2 ຂີດປາຍນີ້ລະ ເກືອບ 3 ຂີດພຸ້ນ ຈັບເບິ່ງຫັ້ນນະ. ອັນນີ້ປາກົດກັບປາຄໍກັ້ງ ທາງນີ້ກໍມີຂຽດກັບປາດຸກ ປາພີ້ເລີຍ ປີ້ງທຸກຄົນເດ້. ສ່ວນຂຽດກົບນີ້ຊິໄວ້ໃສ່ເບັດມື້ອື່ນ ປະມານເຕີບ ພໍໄດ້ຢູ່ໄດ້ກິນສອງຄົນນີ້ລະ ຫາຢູ່ຫາກິນກະກິນພໍກິນ ກິນເພື່ອຢູ່ນະ ບໍ່ແມ່ນຢູ່ເພື່ອກິນເດ້ທຸກຄົນເດ້ ກິນເພື່ອໃຫ້ຢູ່ລອດນີ້ນະ. ນີ້ ເອົາໄປໂຄ່ກ່ອນ ພໍ່ຄອງເພິ່ນເວົ້າ ເພິ່ນຊິແກງໃສ່ເຂົ້າໃໝ່ວ່າ ເພິ່ນໂຄ່ເຂົ້າໃໝ່ຕຳ. ອັນນີ້ເປັນສູດທຸກຄົນເດ້ ສູດພັດເຄີຍໄດ້ຍິນຜູ້ເຖົ້າເພິ່ນເລີຍເພິ່ນເວົ້ານະ ບາງຄົນຜູ້ທີ່ເຮັດກິນຄັກນະ ເພິ່ນວ່ານະ ໄດ້ມາແລ້ວກະເອົາໄປເກີກຂີ້ເຖົາວ່າ ຂີ້ເຖົາໄຟ ມັນຕຸຍແລ້ວນີ້ ມັນແຕ່ ມັນຕີງຍ້ອນມັນອັນນັ້ນເດ້ນີ້ ມາເກີກຂີ້ເຖົາໄຟນີ້ ແລ້ວກໍເອົາໄປລ້າງລູບໆໆ ອອກຄັກ ລູບເອົາພວກເໝືອກຄາວມັນເນາະ ແລ້ວກໍໄປໂຄ່ຂີ້ເຖົາທຳມະດາເຮົານີ້ນະ ໃຫ້ມັນໄປຈັບກັບເໝືອກມັນ. ວັນນີ້ເອົາໄປໂຄ່ທຸກຄົນເດີ. ລ້າງເອົາເໝືອກມັນອອກ ຂີ້ເຖົາມັນຊິຈັບເໝືອກມັນ. ເຮົາຊິຕັດເປັນທ່ອນເປັນທ່ອນ ເພາະວ່າເຮົາຊິແກງອ່ອມເດ້. ເຮັດຜ່ານນ້ຳນີ້ເລີຍເດ້ ສະບາຍ. ຂໍ້ດີຂອງການນອນຫ້ວຍກໍນີ້ແຫຼະທຸກຄົນ. ປາເຢັນແລ້ວກໍທຸກຄົນເອີຍ ໄດ້ປະມານນີ້ລະ ຖືວ່າໂອເຄຢູ່. ມາເຮືອບໍ່ຄອງກ່ອນ ຄ່ອຍໄປໂຄະປາຕໍ່ເນາະ. ນີ້ເຮືອບໍ່ຄອງເຮັດຕໍ່ບາດນີ້ ຕໍ່ທຸກຄົນເອີຍ. ປາກະປະມານນີ້ລະ ໄດ້ຢູ່ດອກຫວ່າງປີ້ງໜຶ່ງ ປີ້ງໃຫຍ່ໜຶ່ງ ໄດ້ປາສອງ ສີ່ ຫົກໂຕທຸກຄົນ ກັບປາເຢັນຄືໂຕທີເຈັດ. ໝານສອງອ້າຍນ້ອງກໍພໍຢູ່ພໍກິນທຸກຄົນເອີຍ ກິນເພື່ອຢູ່ ບໍ່ແມ່ນຢູ່ເພື່ອກິນໄດ໋. ໃສ່ຂີ້ທຸກຄົນ ບາງທີມັນກິນສິ່ງແປກປອມທຸກຄົນ. ທຸກຄົນເອີຍ ບາດນີ້ມາປີ້ງປາກ່ອນ ປາກ່ອນ ມາຈິ້ມແລ້ວກໍປີ້ງກ່ອນ. ຕອນນີ້ບ່າວກົງເພິ່ນກໍແກງປາເຢັນຢູ່ ເຄິ່ງສຸກລະ ພໍດີລະ. ປາເຢັນໃຫ້ສຸກແລ້ວກໍສຸມໄຟຂຶ້ນນິດໜ້ອຍ ແລ້ວກໍປີ້ງປາ ບໍ່ໄດ້ສຸມດອກ ຫິວເຂົ້າລະ ໄຟກໍເປັນກໍແດ່ລະ ພໍດີລະ ປີ້ງປາສຸກ. ນີ້ ເສບກ່ອນ ຢ່າມັນຫັກ ເວລາເຮົາປີ້ງ. ກໍຊິປີ້ງໜຶ່ງກ່ອນນະ ນີ້ ປີ້ງປາເຮົາກະດີປີ້ງໜຶ່ງ. ຕອນນີ້ອັນ ອ່ອມປາເຢັນ ອ່ອມປາໄຫຼໃສ່ເຂົ້າໂຄ້ກະສຸກແລ້ວທຸກຄົນ ຖ້າວ່າຜັດປີ້ງປາບາດນີ້ ໂອ້ ຄັກຂະໜາດໂລດ ປີ້ງປາກົດ ປາຄໍ ປາດຸກ ທຸກຄົນເດ້. ຍັງແດກໆແດກໆຢູ່ໂລດ ຈັກສົດບໍ່ສົດ ພຸ້ນ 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 ຄວາມສົດນີ້ສຸດເທົ່ານີ້ລະ ນະ ລໍແປັບໜຶ່ງ. ອັນນີ້ບ່າວກອງເພິ່ນແລ້ວລະ ເບິ່ງດູພີ່ນ້ອງ ຫອມຂະໜາດໃດ ອ່ອມປາເຢັນທຸກຄົນເດ້. ເບິ່ງຢູ່ຕອນປາເຢັນນະ ນ້ຳລາຍແຕກນະຂ້ອຍນະ. ອົດໃຈໄວ້ ອົດໃຈໄວ້ ອໍ ສຸດຍອດເທົ່ານີ້. ວັນນີ້ຖ້າປີ້ງປາເຮົາກະໄດ້ຈຸໄຟອີກເທື່ອໜຶ່ງ ສຸກແລ້ວນີ້ ຄືສຸກແລ້ວທຸກຄົນເດ້ ມັນຈະຈວາດເລີຍ. ຫອມຂະໜາດເລີຍ ຄືສຸກລະ ຖ້າປີ້ງປາອີກ ອົດເອົາອີກໃຈດຽວ. ຕັກອ່ອມປາເຢັນນຳກ່ອນ ແກງປາເຢັນ ແກງອ່ອມທຸກຄົນ ອ່ອມໃສ່ເຂົ້າໃໝ່ ອືດຄັກນີ້ເນາະ. ສຸດຍອດ ຄັ້ງແລກເລີຍທີ່ລອງເຮັດນີ້ນະ. ໂອ້ ຄັ້ງແລກຂອງລົດຊາດເລີຍເນາະທຸກຄົນ. ຈຳມາພໍມັນບໍ່ ແລ້ວກໍເຮັດເອົາບາດນີ້. ຕ່າງ ຄ້າຍໆກັບແກງນີ້ແຫຼະ ຕ່າງແຕ່ ມັນເປັນອ່ອມ ໃສ່ເຂົ້າໂຄ້ ແລ້ວກະໃສ່ຈິກເກີ ແຕ່ເຮົາໃສ່ບໍ່ໄດ້ຈັກໜ້ອຍ ແລ້ວກະມີໃສ່ພວກອີຕົງອີຕູໄດ໋ ຫອມແບບກິນນີ້ບໍ່ໄດ້ລົດຊາດເດ້. ມາ ຈ້ຳກ່ອນບາດນີ້ ໄປ ເຂົ້າກໍເສຍດາຍແຕ່ເຂົ້າອັນນີ້ເນາະ. ເຂົ້າເຢັນ. ເຮົາບໍ່ໄດ້ມາເຂົ້າ ເຂົ້າມາແຕ່ບ້ານເລີຍເວີຍ ມີໜຶ່ງເຂົ້າ ສອງຂີດບໍ່? ມາທຸກຄົນ ປີ້ງປາເຮົາ ອັນນີ້ແດງໆເນາະ ແດງນີ້ເນາະ. ໂອ້ຍ ອັນນັ້ນແຫຼະມັນຊ້ຳ ລອງພຸ້ນນະ ສີມືຕົວເອງ. ປີ້ງປາ ຄັ້ງແລກ ຂວາສອງໂຕເນາະ ໂອ້ ແຕ່ວ່າ ກິ່ນນີ້ແບບຫອມຂະໜາດນີ້ເລີຍ. ປີ້ງປາກົດ ຫອມ ຫ້ວຍເລີຍ ມາລອງເບິ່ງດູ. ຕົກລະ ຕົກລະ ໂອ້ຍ ຢ້ານເນາະ ຕົກໃສ່ຂີ້ຫີນ. ການ ການບໍ່? ຂວາສອງໂຕພໍ ປີ້ງປາກັງກັບປີ້ງປາກົດທຸກຄົນເດ້ ປາກົດກັງ ກັບປາເຢັນອ່ອມ ແກງອ່ອມ ໃສ່ເຂົ້າໂຄ້ນີ້ ຈ້ຳຄຸຍເຂົ້າ ເຂົ້າຄຸຍເຂົ້າທຸກຄົນເດ້ ມາໄດ້ ມາໄດ້ທຸກຄົນເດ້. ປີ້ງປາກົດ ຈ້ຳແຈ່ວ. ຫົວບາລາຢູ່ແຈ່ວນີ້ ມີເຂັ້ມ ຫົວເກືອໜ້ອຍໜຶ່ງ ເຂັ້ມພ້ອມ ເກືອນອນເທິງເລີຍ. ຫູດັບໂລດ ຄຸຍໄປເດີນກ່ຽວນີ້ ອໍ ກໍມີໂລດ ອໍ ຕ້ອງການກິນໂລດ ຄຸຍແຈ່ວ ບໍ່ດິນ ຄຸຍແຈ່ວ ຄຸຍໜ້ອຍໜຶ່ງ ເຂົ້າກັນແຊບ ດັງກາບເລີຍ ໝານເລີຍ ດີ ແຫ້ວພໍດີ ຕອນໃຫຍ່ໆເລີຍຄົນນີ້ ມືຄົນນີ້ ຕອນປາເຢັນ ປີ້ງປາກົດເປັນໂຕເລີຍ. ມື້ວ່າງນະ ມື້ນີ້ຖືປີ້ງ ມື້ນີ້ຖືໂບ່ງ. ເຂົາ ເຂົາເດີນຕວດຢູ່ທຸກຄົນນີ້ ປີ້ງປາກໍຍັງຄວັນຢູ່ວ່າເພິ່ນ ກິນພວມຮ້ອນ ພ້ອມພວມເມົາ ປາສົດໆ ຊຸດເທົ່ານີ້ແຫຼະນີ້ ປີ້ງປາກົດທຸກຄົນນີ້. ຄຸຍຄຳເຂົ້າມັນກໍຈ້ຳແຈ່ວ ຈວດບາດນີ້. ຄວັນຈວດຢູ່. ມື້ນີ້ກໍຫຼັງຈາກທີ່ກິນເຂົ້າກິນນ້ຳແລ້ວ ມື້ນີ້ກໍຊິພາເດັກພັກຜ່ອນກ່ອນທຸກຄົນເດີ ບໍ່ໄດ້ໄປການໄປເຍິງເນາະ ມື້ນີ້ນະ ໂຄມກໍເບິດ ໂຄມຊາກໄປເຕັມໄປເລີຍແນ່ ມາກະ ຕອນນີ້ກໍມັນອາກາດໜາວນະທຸກຄົນເດີ ໄປການກໍຢ້ານມັນບິລຸນໄປເລີຍແນ່ ກັບເມີຍນຳທຸກຄົນ. ດຽວຄລິບນີ້ກໍຝາກໄວ້ສ່ຳນີ້ກ່ອນທຸກຄົນ ດຽວພົບພໍ້ໄດ້ໃໝ່ຄລິບໜ້າ.